ຊື້ລູກມັນເດ້ ໂຕລະ 2000 ກີບເຮົານີ້ເດ້. ລູກນ້ອຍໆ ມັນອັນນັ້ນຈັກຊິຍັງຫຼືບໍ່ແລ້ວ. ໂອ້ ຊື້ໂຕນັ້ນກໍໃຫຍ່ເດ້ ຊ່ຳນີ້ກໍ ເທົ່າໃດລະ? ແມ່ນໂຕ 5000 ນະ ມັນໂຕຊ່ຳນະ. ຊ່ຳຊື້ປີ້ງໂຕໃຫຍ່ລະ. ຊ່ຳໂປ ຖ້າຊື້ໂຕນ້ອຍມາມັນກໍສ່ຽງຄືເກົ່າ. ຊື້ໂຕນ້ອຍມາ ມັນກໍຈັກຊິນັ້ນເນາະ. ປານິນກັບປາດຸກນີ້ ເຈົ້າວ່າໂຕໃດມັນລ້ຽງງ່າຍ? ຢູ່ກັບປາດຸກແລ້ວເນາະ. ປາດຸກນີ້ມັນອັນ ໃຊ້ອັນນັ້ນເດ້ ໃຊ້ບໍ່ນ້ອຍແຕ່ລ້ຽງໄດ້ຫຼາຍໂຕ. ຕັ້ງແຕ່ ຢາກໄດ້ປາໃນວັດນະ ຢາກໄດ້ປາວັດຖ້ຳເຈຍ. ອ້າຍພາໄປມື້ນະ ຢາກໄດ້ໄປນະ ເວົ້າໄປ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ນ້ອງແຕກິນແຕ່ໝາກມ່ວງເນາະ ອາການເມື່ອຍໜັກບໍ່ນ້ອງແຕ? ເມື່ອຍ ມັນຂິວສີນີ້ ຂິວສີແບບວ່ານ້ຳມັນລະຂິວບໍ່? ຮະ? ແມ່ນຂິວ. ນີ້ຊິເອົາອັນນີ້ໄປກ້າ. ໂອ້ຍ ເວົ້າໄປມັນຊິໄປໄດ້. ນີ້ ເອົາໄປ ນີ້ຍອດມັນນີ້. ນີ້ຍອດມັນແຫຼະ. ແຜນການນະ ແຜນການເຈົ້າບໍ່ຢາກລ້ຽງປານະ? ເພິ່ນນັ້ນແຫຼະ ໜຸ່ມບອຍນະ. ໂອ້ ກໍຄັກຢູ່ເດ້ລະ ລ້ຽງປາ ປາດຸກເນາະ ປ່ອຍໄດ້ລະ. ລ້ຽງປາ ແຕ່ວ່າຢາກໄດ້ປານິນບໍ່ ຄືວ່າ ຈັກຖົງໃສ່ປາດຽວນີ້ກັນເນາະ. ໂຕລະ 2000 ພຸ້ນແລ້ວ ປາດຸກກໍໄດ້ ໂຕລະ 2000 ກະ 100 ໂຕກະ 200,000 ໂຕນ້ອຍມັນນະ. ຊື້ລູກມັນເດ້ ໂຕລະ 2000 ກີບເຮົານີ້ເດ້. ລູກນ້ອຍໆ ມັນອັນນັ້ນຈັກຊິຍັງຫຼືບໍ່ແລ້ວ. ໂອ້ ຊື້ໂຕນັ້ນກໍໃຫຍ່ເດ້ ຊ່ຳນີ້ກໍ ເທົ່າໃດລະ? ແມ່ນໂຕ 5000 ນະ ມັນໂຕຊ່ຳນະ. ຊ່ຳຊື້ປີ້ງໂຕໃຫຍ່ລະ. ຊ່ຳໂປ ຖ້າຊື້ໂຕນ້ອຍມາມັນກໍສ່ຽງຄືເກົ່າ. ຊື້ໂຕນ້ອຍມາ ມັນກໍຈັກຊິນັ້ນເນາະ. ປານິນກັບປາດຸກນີ້ ເຈົ້າວ່າໂຕໃດມັນລ້ຽງງ່າຍ? ຢູ່ກັບປາດຸກແລ້ວເນາະ. ປາດຸກນີ້ມັນອັນ ໃຊ້ອັນນັ້ນເດ້ ໃຊ້ບໍ່ນ້ອຍແຕ່ລ້ຽງໄດ້ຫຼາຍໂຕ. ຕັ້ງແຕ່ ຢາກໄດ້ປາໃນວັດນະ ຢາກໄດ້ປາວັດຖ້ຳເຈຍ. ອ້າຍພາໄປມື້ນະ ຢາກໄດ້ໄປນະ ເວົ້າໄປ. ເອົາມັນໂຕໃຫຍ່ເດ້ ບໍ່ແມ່ນໄດ້ວ່າເອົາ ແຕ່ວ່າມັນໂຕເທົ່າໃດປາອັນນັ້ນນະ? ມັນງາມເດ້. ໂຕລະເປັນແສນບາດພຸ້ນແຫຼະນະ ປາທອງປານະ ເຈົ້າໄປຊິນັ້ນໄດ້. ບໍ່ ເລີຍເອົາມາລ້ຽງ ໂອ້ ຄືຊິງາມເນາະ ເລີຍ ຖ່າຍນ້ຳໃສ່ລ້ຽງເບິ່ງຊື່ໆນະ ໄດ້ຢູ່ ລ້ຽງກິນບໍ່ໄດ້ເດ້. ປະໂຕ ໃຜຊິກ້າກິນ ມັນແພງເດ້ເນາະ. ມັນແບບ ປານິນກະ ຄືວ່າເພິ່ນລ້ຽງມາພັດແມ່ນຢູ່ ມັນຫຼາຍໂຕເນາະ ຫາກມັນໃຫຍ່ ບໍ່ແມ່ນເປັນພັນບໍ? ນ້ອງແຕ ອ້າຍຊິຖາມ ເມື່ອຄືນນີ້ອ້າຍເຫັນຄລິບອ້າຍລາວ ຄືວ່າໜຸ່ມໂອຍໄດ້ດິນບໍ? ກະຍັງບໍ່ຮູ້ ນ້ອງກະບໍ່ໄດ້ຟັງນຳເພິ່ນ ບໍ່ໄດ້ຟັງນຳເພິ່ນຊ້ຳ. ນ້ອງກະໄປຂຸດໄປເບິ່ງອັນນະເພິ່ນ ບໍ່ໄດ້ເບິ່ງຄລິບຊ້ຳບໍ່ເຈົ້ານະ? ບໍ່. ນີ້ ເຫັນຊີ້ມາແຖວນີ້ ເຫັນຢູ່ ລາວມາເບິ່ງ ຫາກບໍ່ຮູ້ວ່າລາວຊິຊື້ໃຫ້ໃຜ. ຄັນສົມມຸດລາວໄດ້ອີ່ຫຼີກະດີໃຈບໍ່? ມີກະລາວມາເດົາວ່າດິນນະເທົ່າໃດ ແລ້ວທາງໂອຍວ່າ 50,000 ທາງນ້ອງເຂີຍວ່າ 40,000 ປາຍ ທາງນ້ອງວ່າ 60,000. ແລ້ວສະຫຼຸບແລ້ວເທົ່າໃດຊະ? ເພິ່ນວ່າຜູ້ຍິງຖືກ ເພິ່ນວ່າ. ຂອງເຈົ້າເວົ້າເທົ່າໃດ? 60,000. 60,000. ເຈົ້າບໍ່ຜູ້ຍິງ? ກະມີຜູ້ຍິງຜູ້ດຽວເດ້ ເຕົາກັນເມື່ອຄືນ. ດີໃຈນຳ ກະແມ່ນວ່າ ຕິດເອື້ອຍເທືອງເລີຍບໍ່ ຫຼືພາກໄປພຸ້ນ? ຕິດເອື້ອຍເທືອງ. ແມ່ນຕິດເອື້ອຍເທືອງເລີຍ ລະດິນມັນລຽບ ແລ້ວກະຢູ່ໃກ້ກັນເນາະ. ແມ່ນ ເຮົາມີຫຍັງກະປະມານນັ້ນ. ຖືວ່າເພິ່ນກະ ຄັນສົມມຸດມີຄອບມີຄົວກະເອົາເມຍມາສົມມາສ້າງກະໄດ້ເນາະ. ແມ່ນ ແມ່ນວ່າເຮົາບໍ່ເອົາຄອບເອົາຄົວກະຢູ່ໂຕຄົນດຽວ. ຫ້ວຍ ມັນບໍ່ມີໃຜດອກໃນໂລກທີ່ຢູ່ໂຕຜູ້ດຽວ. ມີດາ. ຄັນອັນ ນອກຈາກບໍ່ເປັນຜູ້ຊາຍ ມັນຍັງເປັນຜູ້ຊາຍຍ່າງຍົງຢູ່ແຫຼະ ມັນຕ້ອງມີຄູ່ແຫຼະ. ກໍສາທຸ ຂໍໃຫ້ເພິ່ນໄດ້ເນາະ. ແມ່ນ. ຄັນປົກໃສ່ດິນເຈົ້າກໍບໍ່ແມ່ນເວົ້າແນວອື່ນດອກ ມັນກໍຢາກເອົາເດີ່ນໄວ້ປູກຫັ້ນປູກນີ້ແດ່ເນາະ. ປູກກໍໄດ້ ໄດ້ຢູ່ ເວົ້າພື້ນນະ ຄັນລາວໄດ້ແຮ່ງດີ ເວົ້າພື້ນ. ຜູ້ຫຼັກຜູ້ໃຫຍ່ຕົນສົງສານເນາະ. ຢ່າງພໍ່ມາກະພໍໄດ້ພັກເຊົາ ຢາກເລົ່າພັກໃສກໍໄດ້ເນາະ. ເປັນໝູ່ບ້ານນະເດ້. ເຮືອນປ້າແກ້ວ ເຮືອນສາວເທືອງ ສາວເທືອງກໍ ລາວກໍຊ່ຳນີ້ ລາວກໍເນາະ ບໍ່ມີຜູ້ນຳພາ ລູກກໍຫຼາຍເນາະ. ມີແຕ່ລູກກົກລາວຫັ້ນເດ້. ເຂົ້າກໍຊື້ກິນບໍ່ລາວນະ? ລາວກໍໄດ້ ຊື້ກິນ. ຊື້ກິນລາວ. ຊິກິນຫຍັງມື້ຂຶ້ນເຮືອນແມ່ເຖົ້າແກ້ວ? ມື້ຂຶ້ນເຮືອນແມ່ເຖົ້າແກ້ວຊິກິນຫຍັງ? ຊວນບ່າວລິຊື້ປາທູມາຕົ້ມແຈ່ວເນາະ. ບໍ່ ດຽວນ້ອງຊິທອດໃຫ້ເດີ. ຕົ້ມແຈ່ວ ຕົ້ມແຈ່ວກໍໄດ້ ນ້ອງຊິຕົ້ມໃຫ້ ນ້ອງຊິແຈ່ວໃຫ້. ເຈົ້າກະ ບ່າວບອດນີ້ບໍ່ກິນເຂົ້ານຳນ້ອງ. ຕອນໃດ? ວາງເວັນນີ້ ນ້ອງຕຳໝາກຖົ່ວພໍດີຄົກໜຶ່ງ. ເນາະ ອ້າຍຂ້ອຍກໍໄປກິນຢູ່ເຮືອນປ້າແກ້ວພຸ້ນແລ້ວ ມາສົນເພິ່ນ ຢ້ານເພິ່ນຮ້າຍເນາະ ຢູ່ນີ້. ເອົ້າ ມື້ອື່ນຈັກຊິໄດ້ຫຍັງ ມື້ອື່ນຍັງບໍ່ຮູ້. ມື້ນີ້ທອດປາທູ ແຊບບໍ່ທອດປາທູ? ອ້າວ ບໍ່ເຄີຍກິນ. ນີ້ຍັງບໍ່ກິນປາທູ ຄືວ່າຊິປົ່ນປາທູຊະ. ເວົ້າຫຍອກເດີ ອັນບໍ່ເຄີຍກິນ. ເອົາເອື້ອຍມາແມ່ ມື້ໃດຊິແກງໜໍ່ໄມ້. ເວລາແກງບໍ່? ຊ່ອຍກັນອັນນີ້ແລ້ວເນາະ. ຮູ້ຈັກຊື່ລາວຢູ່ບໍ່? ລືມແລ້ວ. ເມຍຂ້ອຍອັນໃດ? ລາວຊື່ຫຍັງ? ສຸດາ. ສຸດາ. ເອື້ອຍສຸດາ. ເອີ້ນເອື້ອຍສຸອັນນີ້. ແຕ່ວ່າລາວຈັກປີແລ້ວ ເບິ່ງໜ້າຕາ. ເດີ ເຈົ້າຈັກປີ? ເອົາ ເຈົ້າບອກມາກ່ອນ. 33 34 ປີ. 33 34 ບໍ? ເມຍເຈົ້າກໍປະມານ 34 ເດີນກັນ 3 ປີເນາະ. ສະບາຍ. ລາວກໍ 30 ບໍ່ຮອດຕິ 30 ປາຍຕິ 31. ເຈົ້າເທົ່າໃດເກາະ? ລາວ 30. ເຈົ້າ 34 ບໍ? ລາວ 31. ແບບຄົນແຕ່ງບໍ່ໄດ້ນະ ຄົນແຕ່ງເບິ່ງຄືບໍ່ເຖົ້າເດ້. ແມ່ນບໍ່? ແບບມັນຍັງມີແບບສີສັນ ຄົນແຕ່ງໜ້າແຕ່ງຕາ. ຄົນສະອາດສະອ້າງວ່າແນວນັ້ນເຖາະເນາະ. ດີໃຈແລ້ວນ້ອງແຕ ເຈົ້າກໍໄດ້ມາຢູ່ຕຸ້ມລຸມກັນ ໃຜຊິຄິດວ່າຊິພະເນຈອນຈົນໄດ້ມາຢູ່ທັງອ້າຍທັງນ້ອງແບບນີ້ ແຕກໄປທຸກທີບເນາະ. ເຈົ້າໄປຢູ່ນຳຜົວທີ່ຊິໄດ້ຊິຢ່າແລ້ວຍັງໄດ້ຄືນມາ ກໍຖືວ່າເປັນບຸນແຮງອີ່ຫຼີ ຍ້ອນຜູ້ຫຼັກຜູ້ໃຫຍ່ ກໍບໍ່ໄດ້ຄິດໄດ້ວ່າເພິ່ນຊິມາຢູ່ນຳ. ແລ້ວລາວກໍມາຢູ່ນຳຈັກເທື່ອເນາະ. ມີແຕ່ວ່າມີຫຍັງ ມີ ຫຼືແບບຖາມ ບໍ່ແມ່ນວ່ານ້ອງບໍ່ເຄີຍຖາມ ຕອນຢູ່ບ້ານກໍຖາມ ຊິເມືອນຳຂ້ອຍບໍ່ ເພິ່ນມີແຕ່ວ່າຟັງເບິ່ງ ຟັງເບິ່ງຫັ້ນນະ ກໍບໍ່ໄດ້ຄິດວ່າຊິໄດ້ມາ. ລາວມາຢູ່ລາວກໍລືມໄປ ລືມໄປ ເປັນຜູ້ໃຫຍ່ຂຶ້ນ ໃຫຍ່ຂຶ້ນເນາະ. ຄົນເຮົາ ຢູ່ພີ້ແມ່ນເຮົາບໍ່ເຮັດເອງ ເຮົາພັດບໍ່ໄດ້ກິນຫັ້ນນະ. ບາງມື້ເຂົ້າ ເທື່ອກໍຕອນເຊົ້ານ້ອງລຸກບໍ່ໄດ້ ກໍເພິ່ນໄດ້ລຸກມາໜຶ້ງ. ຕ້ອງອົດອອມຫາກັນ ມີຫຍັງຈະຄ້ານິດໜ້ອຍກໍອົດເອົາ ຜູ້ໜຶ່ງອົດຜູ້ໜຶ່ງ ຄັນເວລາເດືອດເນາະ ຕ່າງຄົນຕ່າງເດືອດ ຕ່າງຄົນຕ່າງເດືອດໃນແນວໃດກໍບໍ່ໄດ້ຢູ່ນຳກັນ. ຖ້າເປັນຜົວເປັນເມຍແທ້ ຄັນສົມມຸດເຈົ້າຢາກຮ້າຍແຮງຊ່ຳໃດກໍໃຫ້ອົດ ສົມມຸດເວລາຜົວເດືອດແຮງນີ້ ອົດແຫຼະ ຕອນນີ້ເຮົາເມື່ອຍເວົ້າ ເມື່ອຍເວົ້າ. ສົມມຸດເວລາເມຍເດືອດແຮງແລ້ວແມ່ນໃຫ້ຜົວອົດ ຕ່າງຄົນຕ່າງອົດຫາກັນ. ຜົວກັບເມຍແນວໃດກໍຮ້າຍກັນຢູ່ແລ້ວ ເພາະວ່າແນວມັນ ອ້າຍກັບເມຍອ້າຍຄູ່ມື້ນີ້ກໍຮ້າຍກັນຕະຫຼອດ ອົດຫາກັນແຕ່ກີ້ກໍໄດ້ ເພາະວ່າມັນຮັກມີຢູ່ນຳກັນ ແນວຜິດໃຈກັນເນາະ. ເທື່ອຮ້າຍແລ້ວມາດີກັນກະຄືບໍ່ໄດ້ເຄີຍຮ້າຍກັນຈັກເທື່ອນີ້. ອັນນັ້ນ ສັ່ງຕໍ່ໃຫ້ ເລື່ອງຢາກເຮັດຢູທູບນະເປັນແນວໃດ? ຢາກເຮັດຄືເກົ່າ. ສຳມະໂນຄົວ ສຳມະໂນຄົວຕຽມແລ້ວບໍ່? ເພິ່ນມີກໍວ່າໃຫ້ແມ່ເພິ່ນຖ່າຍຮູບມາໃຫ້ໄດ້ບໍ່? ກໍຊິເປັນຫຍັງ? ເອົາໄດ້ ເອົາແຕ່ໃບສຳມະໂນຄົວໄດ້ຕິ? ບໍ່ມີໃບອີ່ຫຍັງເກາະ ຈະວ່າ ສາມໃບສຳມະໂນຄົວ ແຈ້ງເກີດ ທີ່ຢູ່ຫັ້ນແຫຼະ. ດຽວຕອນແລງເພິ່ນລົມກັບແມ່ເພິ່ນ ເພິ່ນວ່າຢາກ ເຮົາກໍມາແຈ້ງໃສ່ ບັດເຮົາຜ່ານເຮົາຫຍັງ ເຮົາຈັ່ງເອົາບັດປະຊາຊົນ ເຮົາຈະເຮັດບັດປະຊາຊົນເນາະ. ບັດມັນຜ່ານພຸ້ນດອກນະ ແຕ່ວ່າຈັກ ແຕ່ກີ້ຈະຕັ້ງນີ້ໃບສຳມະໂນຄົວບໍ່ເຈົ້າກະ? ບັດປະຊາຊົນໄດ້ອ້າຍ ບັດປະຊາຊົນເລີຍ. ຂອງອ້າຍລະມັນຄົນພັນປີລະ ອ້າຍພັດ ພັນປີ. ເຈົ້າກໍຕັ້ງເອງເປັນລະບໍ່ດຽວນີ້? ຍັງແລ້ວ. ໃຜລະຊິຕັ້ງ? ເບົາລີ ຕັ້ງເປັນຢູ່ ອ້າຍກໍແຕ່ປະກອບຂໍ້ມູນບໍ່ເປັນ ຕັ້ງລົງຄລິບລົງຫຍັງນີ້. ບໍ່ ຕັດນີ້ຍາກບໍ່? ຕັດນີ້ ຕັດຄລິບນີ້. ໂອ້ ພ້າດຶງໂລດແຫຼະ. ມັນຄົນລະຕັດແລ້ວ. ເຈົ້າກໍໂຫຼດແອັບມາຮຽນຕັດ ມັນຊິຍາກຫຍັງ ຄະແນນຕັ້ງໃຈໃສ່ກວ່າ. ເຈົ້າແອັບສາມຫຼ່ຽມບໍ່ ຫຼືວ່າແອັບສີ່ຫຼ່ຽມເຈົ້າໂຫຼດ? ຈັກແບບໃດແຫຼະ ສາມຫຼ່ຽມ ສີ່ຫຼ່ຽມ ບໍ່ເຂົ້າໃຈ. ເຈົ້າໂຫຼດແອັບຫຍັງຊະ? ຕັດຄາຍເມເຕີກໍໄດ້ ແອັບເຂັມຂັດກໍໄດ້ ແອັບອິນຊັອດກໍໄດ້ ໃຫ້ຕັດເປັນເບິດ. ດຽວເຮົາຊິໃຫ້ເຈົ້າໂຫຼດໄວ້ໃຫ້. ຮະ? ແລ້ວກໍຊິໃຫ້ເພິ່ນລອງຕັດເບິ່ງ. ຄິວສີເດ້. ຄະແນນຕັ້ງໃຈນ້ອງແຕ່ລະບາງເທື່ອບາງທີ ຢາກເຮັດອັນນີ້ກັບນ້ອງກະ ເພິ່ນເວົ້າຕັ້ງແຕ່ບ່າວບອດຖາມວ່າຢາກເຮັດບໍ່ຢູທູບພຸ້ນແຫຼະ ຕັ້ງແຕ່ຢູ່ບ້ານພຸ້ນແຫຼະບ່າວບອດເດ້. ແຕ່ຢູ່ປຸ້ນ. ຕັ້ງແຕ່ມື້ມາທຳອິດ ແຕ່ບໍ່ໄດ້ເຄີຍມາພີ້ຈັກເທື່ອ. ກຳລັງຊິມາ ກຳລັງຊິມາ ວ່າຊ່ວງເຮັດບຸນເດ້. ແລ້ວອັນນີ້ກໍຖາມວ່າເຮັດບໍ່ຢູທູບ ເຮັດ ເພິ່ນຢາກເຮັດຢູ່ ເຮັດເພິ່ນວ່າ. ຄວາມພະຍາຍາມ ມັນກະທຸກຢ່າງ ອ້າຍກະພະຍາຍາມສຸດຂີດ. ຈັກປີເຈົ້າຈັ່ງຜ່ານ? ປີໜຶ່ງ. ປີໜຶ່ງເລີຍ. ຕອນນີ້ຄົນຕິດຕາມເທົ່າໃດແລ້ວ? 59,000. 999 ແຖມໃຫ້. 50,000. 50,000 ແລ້ວ. 9,000 ກັບ 50-60 ຄົນນີ້ແຫຼະ ໃກ້ຮອດ 60,000 ແລ້ວລະ. ເຈົ້າລົງທະວິດນີ້ ເຈົ້າບໍ່ຄິດທໍ້ບໍ່ ຫຼືແບບຄົນຕິດຕາມບໍ່ອັນນີ້ນະ? ໂຍ ມັນກໍສູ້ເຄີຍເນາະ. ທໍ້ກໍອົດເອົາ. ຈັກເດືອນເອົາຄົນຕິດຕາມຈັ່ງຮອດແບບ 500 ແບບນີ້ ບໍ່ເວົ້າຮອດພັນດອກ. ອ້າວ ເຖິງເດີແລ້ວ ມັນມີຄລິບໃດຄລິບໜຶ່ງຕ້ອງຂຶ້ນຟີດໃຫ້. ແມ່ນວ່າຄລິບໂຕໃດ ເວົ້າງ່າຍມັນກໍຢາກຄ້າຍຕິກຕັອກນີ້ແຫຼະເນາະ. ປະມານນີ້ແຫຼະ ຕ້ອງພະຍາຍາມລົມກັນກັບຜົວ ພະຍາຍາມໂຫຼດຄລິບມາຮຽນຕັດກ່ອນ ທຳອິດນະ ຖ່າຍຄລິບ ເຫັນໝູ່ຖ່າຍ ບາດນີ້ເຈົ້າກໍຖ່າຍໄປ ບໍ່ຕ້ອງອາຍໄດ້ລະ. ບໍ່ ແບບສ້າງລາຍໄດ້ຢູ່ເຟສເດ ສາເຮັດບໍ່ເປັນ ເຮັດເປັນບໍ່? ບໍ່ເປັນ ບໍ່ໄດ້ຈັກຄົນ ທີມຊຸມເຮົານີ້ ທີມມານຳກັນໃນເຮືອນຫຼັງນີ້ ບໍ່ມີຜູ້ໄດ້ຈັກຄົນ ຍ້ອນເຟສບຸກ. ຊິມາສ້າງລາຍໄດ້ນະ ຊິໄປໃສລະບັດນີ້? ອ້າຍຊິໄປທາສີກ່ອນບາດນີ້ ໃຫ້ເຈົ້າພັກຜ່ອນກ່ອນ ຄືຊິເມື່ອຍຫຼາຍແລ້ວ ມື້ແລງຈັ່ງຊິລົມກັບ ເມຍບອຍ ໜຸ່ມບອຍເພິ່ນ. ໜຸ່ມບອຍກັບໜຸ່ມໂອຍ. ໜຸ່ມບອຍກັບໜຸ່ມໂອຍເພິ່ນເນາະ. ໜຸ່ມໂອຍຊິມາຄ່ຳແທ້ບໍ່ ໜຸ່ມໂອຍ? ຫື? ວ່າໜ້າຈະແຕກໄດ້. ບໍ່ແຕກດອກ. ແບັດເພິ່ນເບິດແລ້ວ ເພິ່ນຈະບໍ່ປະໄວ້ໃຫ້ເຮົານີ້ ເຮົາເບິ່ງຄັກເລີຍ. ແບັດອ້າຍເຫຼືອ 30. ອັນເດ. ໂອເຄ ໂອເຄ ເອົາໄປທານັ້ນກ່ອນ ສູ້ນ້ອງແຕເອີຍ ພັກຜ່ອນນຳ. ກາງຄ່ຳກາງຄືນກໍຢ່ານອນເດິກ ຢ້ານບໍ່ ສຸຂະພາບເສຍນະ ພີ່ນ້ອງເອີຍ. ລົມກັບນ້ອງແຕເພິ່ນ ຫຼາຍອັນຫຼາຍແນວ ວ່ານັ່ງລົມຄ່ຳມືດແລ້ວລົດບ່າວຈິດອັນນີ້ ພີ່ນ້ອງເອີຍ. ເອົ້າ ປ້າແກ້ວ ສະບາຍດີເດີປ້າ. ໂດຍ ສະບາຍດີ. ເປັນໄດ້ແຍງເຮືອນບໍ່ດຽວນີ້? ໂດຍ. ຍ່າງເກີບເຈີດພຸ້ນເຈີດພີ້ເພື່ອແຍງເຮືອນນີ້ບໍ່? ແຍງຫາຫຼານນີ້. ໂອ້ ຕະ ຂຶ້ນແລ້ວເນາະ. ໂດຍ. ວຽກງານຂ້ອຍ ມື້ອື່ນຂ້ອຍລຸຍເຕັມທີ່ພີ່ນ້ອງ ເບິດມື້ຂ້ອຍເຮັດມື້ອື່ນນະ. ຕົວໜຸ່ມຈ່ອຍເຮົາ ມາຂ້ອຍທານຳແດ່. ເອີ ໄດ້ຂ້ອຍທາແລ້ວ ແລ້ວຢາກທາ. ເອົາແລ້ວ ວ່າຈ່ອຍຢາກທາ ຂ້ອຍຢາກທາກໍບໍ່ໃຫ້ທາອັນນີ້ ມັນບໍ່ເປັນເດ້ເຈົ້ານີ້ ດຸໂພດເດ້. ວ່າສະບາຍດີເດີ. ເຈົ້າຄືດຸແທ້ບ່າວຈ່ອຍ. ມື້ອື່ນຊ່ອຍຂ້ອຍແດ່ເດີ ເຂົ້າວຽກເຂົ້າບ້ານນະ ມັນໜັກໄດ໋ມື້ອື່ນນະ. ຢ່າເຮັດໄດ້ບໍ່ມານະ ຂ້ອຍບໍ່ໄດ້ໃຫ້ໄດ້ຄ່າບັດເຕີມເງິນນະ 10 ພັນນະ. ພໍລະ 10 ພັນ. ຄ່າຈັບຊ່ອຍເຮີ້ຍ. ໃຫ້ຫຼາຍກວ່າຫັ້ນບໍ່ໄດ້ບໍ່ເຮີ້ຍ? ອ້າວ ຮອບຈຶດແລ້ວບາດນີ້ ບໍ່ພໍນາທີ. ນີ້ເພິ່ນຈຶ່ງເອີ້ນຊ່າງຕໍ້. ນີ້ແຫຼະເພິ່ນຈຶ່ງເອີ້ນວ່າຊ່າງຕໍ້. ຄວາມເປັນຂອງຊ່າງວຽງກັບຊ່າງຕໍ້ບໍ່ນີ້ນະ. ໂອ້ຍ ເຂົ້າກັນກັນເດັກ 10 ກວ່າໄດ້. ເກົາຫຼີໃຫຍ່ນ້ອງ ວ່າຫຍັງນະ? ໂອ້ ຕອກໄມ້ບໍ່ຄືກັນຕົວນັ້ນ. ເອີ ສັ່ງເລີຍບໍ່? ຍັງບໍ່ຢ່າຄຽດ. ໃຫ້ກຳລັງໃຈເພິ່ນແດ່ ເຫັນວ່າກໍໄດ້. ບໍ່ລີ້ຄົນເດືອດເນາະ ເນາະ ນ້ອງຈ້ອຍ. ແລ້ວພາດໜ້ອຍດຽວ ແລ້ວເອົາມາເປັນຈິງເປັນຈັງ ຮ້າຍເຂົ້າມົກເຂົ້າໃຈເນາະ ຊ່າງເຕາະ. ແມ່ນ ເສຍກຳລັງໃຈແດ່ແບບນີ້. ມັນຢາກຄືເຮືອນອັນຕ່າງປະເທດເນາະ. ຄົນຢູ່ຕ່າງປະເທດບໍ່ໄດ້ອອກແບບກັນ. ອັນນີ້ໄດ໋ ເອື້ອຍຈູລີ້ແລ້ວຟັງເວົ້ານີ້ ບ່າວຈ້ອຍ Channel. ບອກວ່າລ້າງນ້ຳມືໃຫ້ນີ້. ໂອ້ຍ ໄປຊິຍ່າງໄປລ້າງ ບ່າວຈ້ອຍ ຂ້ອຍບໍ່ໄດ້ມີນ້ຳ ກໍມາບອກຂ້ອຍລ້າງມືໃຫ້ແດ່. ເປັນແນວໃດຊ່າງວຽງ ຈັ່ງບໍ່ໃຫ້ແປງຕຽງນະ ເຫດຜົນນະ? ຮະ? ຍັງບໍ່ແລ້ວຢູ່ກັບຕຽງ. ໂຢ ຂ້ອຍຢາກແປງແຮງນະ ບໍ່ໃຫ້ຂ້ອຍແປງ. ຖາມຊ່າງວຽງກ່ອນ ເປັນແນວໃດເຫດຜົນນະ? ບັດຮອດມື້ແລ້ວ ຂ້ອຍຊິບອກໃຫ້ເຈົ້າແປງນະ ເຈົ້າຊິແປງອີ່ຫຼີບໍ່? ບໍ່ຮອດມື້ຂ້ອຍບໍ່? ບໍ່ຮອດມື້ອີ່ຫຼີ. ຄັນເຮົາຂ້ອຍໄດ້ເຮັດ ຢ້ານມັນລົງອີກເນາະ. ໂອ້ຍ. ທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ບອກໃຫ້ຂ້ອຍມາແປງນະ ແລ້ວບັດຫ້າມຂ້ອຍ. ບໍ່ ເຮັດແລ້ວຈັ່ງແປງກໍໄດ້. ບໍ່ ເທພື້ນກ່ອນນະ ຂ້ອຍຈະຮູ້ວ່າຂະໜາດມັນເທົ່າໃດ. ຂ້ອຍຍອມແລ້ວເດ້ຂໍ້ນີ້ ຂ້ອຍ ຕຽງນະໄວ້ເຮັດກິນເດ້ ຈຳລຽງໄວ້. ມັນເປັນຂ້ອຍຂັດຄຳສັ່ງເພິ່ນເດ້ນີ້. ແມ່ນແຫຼະເນາະ. ແມ່ນ ແລ້ວມັນມາຫ້າມຂ້ອຍ ຂ້ອຍຢາກຮ້າຍຫຸດໆຢູ່ດຽວນີ້ນະ. ໃຫຍ່ບອກເພິ່ນ ເຈົ້າວຽງໄວ້ຄົວປາເພິ່ນຍັງໃສ່ເດ້. ປະໂຫຍດນີ້ ຖ້າຂ້ອຍຢາກມາເຂົ້າບ້ານ ເພິ່ນວ່າຈະພ້າວ ທາສີກ່ອນ ເພາະວ່າຈະທາສີ ເພິ່ນວ່າຈ່ອຍທາແລ້ວເນາະ. ແລ້ວບໍ່ໃຫ້ຂ້ອຍເຮັດນະງານ ຂ້ອຍລະກາຍເປັນຄົນຂີ້ຄ້ານໃນສາຍຕາ FC. ຢາກເຮັດໄດ້ບາດໃນແບບນະ. ເນາະ ບ່າວຈ່ອຍ. ແມ່ນ. ຊອຍຊີ້ນກໍບໍ່ມີຄົນຊອຍ. ຊອຍຊີ້ນກໍບໍ່ໃຫ້ຂ້ອຍຊອຍອີກ ເວົ້າອີ່ຫຼີນະ ຂ້ອຍຈົນນ້ອຍໃຈເວົ້າ. ເລີຍແບບວ່າໃຫ້ບ່າວບອດບໍ່ມີງານເຮັດຜູ້ດຽວ ເບິ່ງ. ແລ້ວເປັນຫຍັງອັນ ໃຜກໍເວົ້າເຊົ້ານີ້ ເວົ້າແອ່ນໃຊ່ໄໝ? ວ່ານ້ອຍໃຈບໍ່? ມາທວງຂ້ອຍຈະໃຫ້ບໍ່? ເວົ້າດີວ່າຊອຍຊີ້ນ ບໍ່ໃຜຊິໃຫ້ຍ້ອນຊ່ຳແຫຼະເນາະ ມັກນ້ອຍໃຈຊື່ໆ. ມື້ໜ້າຊື້ຫຼາຍກວ່າຫັ້ນ ຈັ່ງໃຫ້ຂ້ອຍຊອຍ. ມັນບໍ່ພໍຂ້ອຍຊອຍຊ່ຳ. ອັນນີ້ຂ້ອຍຊອຍ ຢ້ານຂ້ອຍຊີມ ຂ້ອຍກໍອົດເອົາ ມື້ໜ້າບໍ່ຊອຍ ບໍ່ຊີມເນາະ ຊ່າງເຕາະ. ໄວ້ ລູກບໍ່ດີໄດ໋. ແນ່ເດີ ຢູ່ລ່າງນະ ແນ່ນະແມ່ ຈະຈັບຊອຍນີ້. ຄະແນນໄດ້ ເລີຍວ່າ. ອັນນີ້ເພິ່ນຈັ່ງເອີ້ນວ່າຊ່າງຕໍ້. ຊື່ສັງກະສີມາໄດ້ເສື້ອມໃຫ້ນຸ່ງພ້ອມ. ເອົາກ່ອນ. ໂພດໂພຊ່າງວຽງເນາະ ຊ່າງວຽງບັດ ບໍ່ໄດ້ ລົດ ຊື້ລົດເນາະ ອັນນີ້ເວໂຊ. ເສື້ອ ບ່າວຈ້ອຍ ເຈົ້າຄືຂະຫຍັນແທ້ບ່າວຈ້ອຍ ແພງບ່າວຈ້ອຍກໍ ມອບແລ້ວຈັ່ງງາມ ໄປແພງບ່າວຈ້ອຍກ່ອນ ໄດ້ແລ້ວ ເບິ່ງ ມອບໃສ່ປະຕູແລ້ວນະ ມອບຄືລະ ມາອີກເດີ ມອບແລ້ວ ມາຊ່ອຍຂ້ອຍໃຫ້ມັນແລ້ວ ຂ້ອຍຊິເຂົ້າບ້ານມາເອີ້ນນະເດີ ຄັນຂ້ອຍບໍ່ໄດ້ມີລູກຄ້າເອີ້ນເດ້ ເອີ້ນໃຜເຂົາບໍ່ໄດ້ມາເດ້ ນອກຈາກເຈົ້ານະ. ເຈົ້າຄືກະເອີ້ນຂ້ອຍແທ້ຊັ້ນ. ອ້າວ ໝູ່ເພື່ອນເນາະ ຫຼືໃຫ້ຂ້ອຍເບິ່ງເຈົ້າເປັນຄົນອື່ນຄົນໄກບໍ່ດຽວນີ້? ເບິ່ງຄົນອື່ນຄົນໄກແນວໃດ ກໍເບິ່ງກັນນີ້ແຫຼະ. ຫັ້ນ ພວກແນວເຫັນໝູ່ເພື່ອນມາແລ້ວກໍເອີ້ນມາຈັບນຳກັນລະ ຄັນຄົນອື່ນຄົນໄກໃຜຊິກ້າເອີ້ນ. ເອົາເຫຼືອມລົງໄປມັນກໍແຈບມາກໂລດນະເນາະ. ອັນໃດ? ແຂກບິນ ຄ່ອຍເຮັດເດີ ຄ່ອຍເຮັດເດີ. ຄືເທົ່າມືເຈົ້າຂອງນະ. ມັນກໍຈັບຊ່ອຍອີກ. ເບິ່ງ ບອກວ່າຢາກແຍ່ງງານຊ່າງແລ້ວ. ບໍ່ແມ່ນຢາກແຍ່ງ ຢ້ານມັນຫຼຸດມືເນາະຊ່າງຈ້ອຍ ເນາະຊ່າງອັນຕໍ່ ຊ່າງຕໍ່. ຢ່າຊື້ຜິດເລື້ອຍນະເນາະ. ບໍ່ໄດ້ຜິດແລ້ວ ຫຍອກລາວຊື່ໆ. ຊ່າງຈ້ອຍບໍ່? ຊ່າງຈ້ອຍໄປແລ້ວກີ້ນີ້. ເອົາ ບ່າວຈ້ອຍ ຄັນຊັ້ນຂ້ອຍຊິຈົບຄລິບຊ່ຳນີ້ເດີ. ເອົາ ຈົບຄລິບກ່ອນພີ່ນ້ອງເອີຍ ບາດໃນຄລິບໜ້າຈັ່ງວ່າກັນໃໝ່ ເຮືອນຊານກະ ຕະປູນີ້ແຫຼະ.